ຮັກເມຍຕ້ອງອົດທົນ ຕ້ອງເປັນຄົນເຄົາລົບເມຍ. ຮັກເມຍຕ້ອງ ສະບາຍດີທຸກຄົນ, ມື້ນີ້ກໍອອກເດີນທາງເຊັ່ນເຄີຍເຊັ່ນເກົ່າ ພ້ອມກັບທີມງານເຮົາເນາະ, ກະຖືວ່າອອກເດີນທາງແຕ່ເຊົ້າ ເພາະວ່າເຮົາມີນັດເຈົ້າສາວຢູ່ທີ່ບ້ານກະຊາໃຫຍ່ ເມືອງລະແຂງ ສາລະວັນທຸກຄົນ. ມື້ນີ້ກະເປັນວັນທີ 8 ເດືອນ 3 2025 ເນາະທຸກຄົນເນາະ, ກະເປັນງານຖ່າຍພາບນິ້ງ ເປັນງານຕອນເຊົ້າຄາບດຽວທຸກຄົນ. ແລະ ມື້ນີ້ເຮົາເອງກໍຈະພາທຸກຄົນໄປເບິ່ງເບື້ອງຫຼັງການເຮັດວຽກຂອງພວກເຮົາເນາະ ແລ້ວກະເບື້ອງຫຼັງການຖ່າຍພາບຂອງພວກເຮົາ. ຫຼັງຈາກມາຮອດບ້ານເຈົ້າສາວແລ້ວ, ທາງທີມງານເຮົາກໍເລີ່ມລົງມືສະຕາດຕິດຕັ້ງເຄື່ອງເນາະ, ເປັນຕົ້ນແມ່ນໄຟ, ກວດເຊັກລະບົບໄຟຕ່າງໆ ແລະ ມື້ນີ້ກໍແມ່ນຈັດເຕັມຄືເກົ່າເນາະທຸກຄົນເນາະ, ຖືວ່າຈັດໜັກຈັດເຕັມໃຫ້ກັບທັງເຈົ້າບ່າວເຈົ້າສາວ. ຫຼັງຈາກທີ່ເຮົາກະກຽມຟືນໄຟຮຽບຮ້ອຍເນາະທຸກຄົນ, ກໍຈະອອກມາເກັບພາບບັນຍາກາດໂດຍລວມພາຍໃນງານເນາະ, ບໍ່ວ່າຈະເປັນຜ້າສາກ ແລະກະສະຖານທີ່ອ້ອມຂ້າງຢູ່ພາຍໃນງານ ຖືວ່າເພິ່ນປະດັບປະດາແບບງາມຫຼາຍເນາະທຸກຄົນເນາະ, ກະເປັນອີກໜຶ່ງງານທີ່ວ່າຕົບແຕ່ງອອກມາໄດ້ງາມຫຼາຍທຸກຄົນ. ແລະ ຫຼັງຈາກທີ່ເຮົາໄດ້ເກັບພາບຜ້າສາກຮຽບຮ້ອຍແລ້ວເນາະ, ໜູເອງພ້ອມດ້ວຍທີມງານກໍຈະມາຖ່າຍເຈົ້າບ່າວກ່ອນເນາະທຸກຄົນ, ເພາະວ່າທາງເຈົ້າບ່າວເພິ່ນຈະກຽມແຫ່ເຂີຍມາ ຫຼືວ່າແຫ່ຂັນໝາກມາ, ເຮົາກໍມາຈັດຄົນເຂົ້າໄປ ແລະ ຫຼັງຈາກນັ້ນເຮົາກໍຈະກຽມແຫ່ເຂີຍໄປສູ່ເຮືອນເຈົ້າສາວທຸກຄົນ. ຮັກເມຍຕ້ອງອົດທົນ ຕ້ອງເປັນຄົນເຄົາລົບເມຍ. ຮັກເມຍຕ້ອງສົ່ງເສຍ ຢ່າໃຫ້ເມຍຕ້ອງສົງໄສ. ຮັກເມຍຕ້ອງຮັກດຽວ ຢ່າໄປທ່ຽວ ຢ່າໄປຮັກໃຜ. ຮັກເມຍຕ້ອງທຳໃຈ ເຖິງຢ່າງໃດເຂົາກໍເມຍ. ຫຼັງຈາກຖ່າຍພິທີຢູ່ໃນພາຂວັນແລ້ວ ແລະ ເຮົາເອງກໍຈະໃຫ້ທາງເຈົ້າບ່າວເຈົ້າສາວຫັນໜ້າມາຫາຕາກ້ອງເນາະ ແລ້ວກະຈັດກຽມສະຖານທີ່ຕ່າງໆ ແລະ ຫຼັງຈາກນັ້ນເຮົາກະຈະເລີ່ມຖ່າຍ ແລະ ໃນການຖ່າຍນີ້ແມ່ນເຮົາຈະຖ່າຍເທື່ອລະຄູ່ເດີທຸກຄົນເດີ, ພາບອອກມາມັນຈຶ່ງຈະງາມເນາະ. ຖ້າວ່າເຮົາໃຫ້ທັງເຈົ້າພາບເຈົ້າງານເຂົ້າໄປແບບຫຼາຍໆຄົນພ້ອມກັນເລີຍຫັ້ນ ແມ່ນພາບອອກມາມັນກະຈະບໍ່ງາມເນາະ, ມັນຈະຕິດເຟຣມ, ບາງຄົນກະຈະປິ່ນຫົວປິ່ນຂ້າງ, ເຮົາຕ້ອງໄດ້ຈັດ ແລະ ໃນການຈັດນີ້ແມ່ນທາງຊ່າງພາບເຮົາຈະເປັນຄົນແນະນຳຮັບຜິດຊອບທຸກຢ່າງເນາະທຸກຄົນເນາະ, ບໍ່ໃຫ້ທາງເຈົ້າບ່າວເຈົ້າສາວຕ້ອງພະວົງໜ້າພະວົງຫຼັງ ຫຼືວ່າຄິດນຳວ່າ ໂອ້ ເຮົາຈະເຮັດຈັ່ງໃດຈັ່ງໃດ. ໂຕນີ້ນີ້ແມ່ນທາງທີມງານເຮົາຈະເປັນຄົນແນະນຳທຸກຢ່າງເດີທຸກຄົນເດີ. ຢ້ຳອີກເນາະວ່າທາງທີມງານເຮົາເປັນຄົນແນະນຳທຸກຢ່າງ ແລະ ບໍລິການລະດັບມືອາຊີບເດີທຸກຄົນເດີ. ສອງໜ້າ.